ເຮລໂລ ເຮລໂລ. ເຮລໂລ ເຮລໂລ ເຮລໂລ. ສະບາຍດີພວກເຈົ້າ, ຍິນດີຕ້ອນຮັບເຂົ້າສູ່ການໄລຟ໌ຂອງຊ່ອງເມົາຢາກລວຍ. ອັນນີ້ເປັນການໄລຟ໌ຂອງຊ່ວງບ່າຍເນາະ. ໂດຍທີ່ໃນຫົວຂໍ້ຫຼັກກໍຄືເຮົາກໍຊິມາເວົ້າກັນເຖິງລັດຖະບານທີ່ວ່າເພິ່ນໄດ້ອອກຂ່າວຫຍັງມາແດ່ໃນອາທິດກ່ອນ ແລ້ວກໍອາທິດຕໍ່ໄປເນາະ. ເຊິ່ງກ່ອນອື່ນເຮົາກໍຈະມາເບິ່ງວ່າໃນອາທິດກ່ອນນີ້ມີຫຍັງເກີດຂຶ້ນແດ່ໃນດ້ານຂອງ Fundamental ແລ້ວກໍ Technical. ໃນດ້ານຂອງ Fundamental ເນາະ ກໍຢ່າງທີ່ທຸກຄົນຮູ້ ຊ່ວງຕົ້ນເດືອນນີ້ມາ ນັບຕັ້ງແຕ່ຕົ້ນເດືອນນີ້ມາ ກໍໄດ້ມີການ shutdown ຂອງລັດຖະບານເນາະ US government ມາເປັນອາທິດທີສາມ ທີສີ່ແລ້ວ ແລະກໍຍັງສືບຕໍ່ shutdown ຢູ່ ບໍ່ຮູ້ວ່າຈະດຳເນີນໄປຮອດມື້ໃດເນາະ. ແຕ່ວ່າໃນອາທິດກ່ອນ ເລື່ອງຂອງ Non-Farm Payroll ຫຼືວ່າເລື່ອງຂອງຕົວເລກ CPI ຕົວເລກການຈ້າງງານອີ່ຫຍັງຕ່າງໆ ກໍໄດ້ມີການເລື່ອນໄປ ເລື່ອນໄປຈົນເຖິງອາທິດນີ້ກໍຍັງເລື່ອນໄປຢູ່ເນາະ. ແຕ່ວ່າອາທິດກ່ອນນີ້ມັນມີຕູ້ໂພເວລນີ້ ເພິ່ນມີການໃຫ້ສຳພາດ ແລ້ວກະເປັນອ່ານຣີພອດຂອງເສດຖະກິດອີ່ຫຍັງຕ່າງໆ ເຊິ່ງຄຳເວົ້າຂອງເພິ່ນກະຄ່ອນຂ້າງເປັນກາງເນາະ ບໍ່ໄດ້ມີການອຽງໄປທາງໃດຫຼາຍເກີນໄປ. ແລ້ວມາໃນອາທິດນີ້ຈະເປັນຂ່າວຂອງອາທິດກ່ອນເນາະ ທີ່ວ່າມູຟມາ ຈະເປັນຂ່າວຂອງ Core PPI CPI ແລ້ວກະມີ PMI Manufacturing ນີ້. ຕົວນີ້ກະເຫັນວ່າຈະເປັນຂ່າວໃນມື້ວັນສຸກເນາະ ເວລາ 7 ໂມງເຄິ່ງ ແລ້ວກະ 8 ໂມງເຄິ່ງເນາະ ໂດຍຈະມີການປະກາດອັດຕາເງິນເຟີ້ ແລ້ວກະມີການເຮັດຄວາມເພິ່ງພໍໃຈຂອງຜູ້ຊົມໃຊ້ຕໍ່ກັບການຜະລິດ ແລະ ການບໍລິການເນາະ. ແລ້ວມາໃນເບິ່ງຝັ່ງຂອງທາງ Technical ເນາະ. ອໍ ລືມບອກໄປວ່າໃນອາທິດກ່ອນນີ້ມັນກະມີການທີ່ລັດຖະບານອັງກິດເນາະ ແມ່ນລັດຖະບານເມກາ ແລະກະຈີນເນາະ ເພິ່ນໄດ້ມີການດີເບດກັນໜ້ອຍໜຶ່ງກ່ຽວກັບເລື່ອງຂອງພາສີນຳເຂົ້າເນາະ ແຕ່ວ່າກະເບິ່ງຄືບໍ່ໄດ້ເປັນທາງການ ແລະ ແບບຄືການຫຍອກລໍ້ກັນຫຼາຍກວ່າ ແລະ ແລ້ວກະບໍ່ໄດ້ມີຫຍັງເກີດຂຶ້ນເນາະ. ແຕ່ວ່າຕະຫຼາດກະໄດ້ມີການພູດໄປນຳວ່າ ການທີ່ມີການຫຍອກລໍ້ກັນແນວນີ້ກະຊິເຮັດໃຫ້ລາຄາດີບລົງມາຫຼາຍສົມຄວນເນາະ ທຽບໄດ້ຈາກວັນສຸກກ່ອນໜ້ານີ້ ມີການລົງມາປະມານ 15,000 ຈຸດເນາະ. ແລ້ວປັດຈຸບັນນີ້ແຜນທາງ Technical ຂອງອ້າຍເມົານີ້ຫຼິ້ນຈັ່ງໃດເນາະ? ສ່ວນໂຕຕອນນີ້ຄິດວ່າມັນຈະເປັນການລົງສີ່ອອບຫ້າເນາະ. ແຕ່ວ່າຄັນໃນເປົ້າຂອງ Time Frame ໃຫຍ່ ກໍຄືຕອນນີ້ນີ້ ເປົ້າຂອງຄື້ນຫ້ານີ້ໄດ້ສຸດໄປແລ້ວເນາະ ແຕ່ວ່າແຄ່ຊັບເວັບມັນຍັງບໍ່ຄົບຊື່ໆ ອາດຈະຂຶ້ນໄປແລ້ວເປັນໃນຮູບແບບທີ່ນີ້ ອາດຈະເປັນ Failure ຫ້າ ຂຶ້ນມາແບບນີ້ຊື່ໆກໍໄດ້ເນາະ. ຖືວ່າຄວາມໝາຍກໍຄືຍອດບໍ່ເກີນອັນນີ້ຫຼາຍ ອາດຈະເປັນຂຶ້ນມາເພື່ອເປັນ Double Top ແລ້ວກໍເຮັດເປັນ Divergence ອີກລູກໜຶ່ງ ແລ້ວຈຶ່ງເກີດມີການລົງແບບຊຸດໃຫຍ່ອີກເທື່ອໜຶ່ງເນາະ. ຊ່ວງນີ້ກໍໜ້າຈະປະຈວບເໝາະກັບການ ຫຼັງຈາກທີ່ວ່າເຟດໄດ້ຂຶ້ນດອກເບ້ຍ ໄດ້ລົດດອກເບ້ຍຮຽບຮ້ອຍ ແລ້ວກໍສະພາບເສດຖະກິດຕ່າງໆໄດ້ກັບເຂົ້າສູ່ປົກກະຕິນີ້ ກໍອາດຈະເປັນໄປໄດ້ເນາະ. ແລ້ວໂຕນີ້ ແຜນທີ່ອ້າຍເມົາຫຼິ້ນໃນປັດຈຸບັນເປັນໜ້າເຊລເນາະ ເພາະວ່າຈາກທີ່ໂພສລົງໃນສະຕໍຣີໄປ ອ້າຍເມົາໄດ້ມີການບອກແລ້ວວ່າ ຄື້ນຫ້ານີ້ມັນມີການມາຮອດເປົ້າແລ້ວເດີ້. ໂດຍວິທີການວັດເປົ້າຂອງຄື້ນຫ້າ ເຮົາຈະວັດຈາກໄລຍະທັງໝົດຂອງຄື້ນຊຸດກ່ອນໜ້ານີ້ເນາະ. ດຽວຂໍປ່ຽນເປັນ Time Frame Week. ຄື້ນຊຸດກ່ອນໜ້ານີ້ກະໝາຍເຖິງຄື້ນໂຕນີ້ເລີຍເນາະ. ແລ້ວເຮົາກະວັດໂດຍໃຊ້ Fibonacci Extension ນີ້ລາກຂຶ້ນມາ ແລ້ວກະໃສ່ຈັ່ງຊີ້. ໂດຍເປົ້າຂອງຄື້ນຫ້າປົກກະຕິຈະຢູ່ທີ່ 61.8 ຫາ 100 ເປີເຊັນເນາະ. ກໍລະນີທີ່ວ່າ 100 ເປີເຊັນນີ້ແມ່ນກໍລະນີທີ່ເປັນຄື້ນຫ້າຂະຫຍາຍ, ແລ້ວ 61.8 ນີ້ຈະເປັນໂຕປົກກະຕິ. ຄວາມໝາຍກໍຄື ເປັນຕົວເລກປົກກະຕິສຳລັບຄື້ນ 5 ເນາະ ແລ້ວກະຫຼາຍກວ່ານັ້ນກໍຈະເປັນ 160.8 ແຕ່ຖ້າວ່າເຮົາເບິ່ງໃນປັດຈຸບັນເນາະ ໃນມື້ວັນອາທິດກ່ອນເນາະ ໄດ້ມີການຂຶ້ນຂຶ້ນມາຈົນເຖິງ 61.8 ຂອງຊຸດທັງໝົດນີ້ ຂອງຊຸດໜຶ່ງກ່ອນໜ້າ ຂອງຄື້ນເວບກ່ອນໜ້ານີ້ ແປວ່າມີໂອກາດຈົບໄດ້ແລ້ວເນາະ ມີໂອກາດຈົບໄດ້ແລ້ວ ແລ້ວກະໄດ້ໂພສລົງໃນສະຕໍຣີໄປວ່າ ອາດຈະມີການເຊວເດີ ອີ່ຫຍັງນັ້ນໂນ່ນນີ້ ແຕ່ກໍບໍ່ຮູ້ວ່າມີໃຜໄດ້ເຂົ້າຕາມບໍ່ເນາະ. ແລ້ວປັດຈຸບັນ ຖ້າເຮົາຍ່ອຍທາມເຟຣມລົງມາ ເຮົາຍ່ອຍທາມເຟຣມລົງມາ ມັນກໍຊິເປັນການທີ່ວ່າອາດຈະເດີ ໃຊ້ຄຳວ່າອາດຈະ ອາດຈະຢູ່ໃນຮູບແບບຂອງຊິກແຊັກເນາະ ຂຶ້ນມານີ້ ຣີເທສມາ 50 ຫາ 61.8 ບໍ່ເກີນນີ້ ແລ້ວກໍຈະມີການດີບລົງໄປ ໂດຍເປົ້າຂັ້ນຕ່ຳຂອງເຮົາຈະຢູ່ທີ່ 4,100 ເນາະ ຫຼືວ່າ 38.2 ຂອງຊຸດທັງໝົດ. ເຮົາແທກແບບນີ້ ວິທີວັດເປົ້າຂອງຄື້ນ 4 ເນາະ ຈະຢູ່ບໍລິເວນນີ້ 38.2 3,970 ປະມານ 4,000 ຫາ 4,100 ເນາະ ຢູ່ບໍລິເວນນີ້. ອັນນີ້ແມ່ນເປົ້າສ່ວນໂຕຂອງອ້າຍເມົາ ໂດຍແຜນຫຼິ້ນຂອງເຮົາຈະຢູ່ທີ່ໂຊນນີ້ ດຽວຂໍອະນຸຍາດ ຖ້າເຮົານັບໂຕນີ້ວ່າເປັນ A ເນາະ ລົງມາຊຸດນີ້ເປັນ A ໂດຍຈະມີຂຶ້ນພາຍໃນເປັນຊິກແຊັກເນາະ ໜຶ່ງ ສອງ ສາມ ສີ່ ຫ້າ ໂຕນີ້ກໍຈະເປັນຄົບຫ້າແລ້ວ ໜຶ່ງ ສອງ ສາມ ນີ້ ຫ້າ ແລ້ວໂຕນີ້ກຳລັງຈະຂຶ້ນເປັນສາມ ສາມໂຕນີ້ນີ້ ຄື້ນໂຄດສາມ ໃນປັດຈຸບັນມັນຈະອອກເປັນໜ້າຕາຂອງ triangle ເນາະ ນີ້ ໜຶ່ງ ສອງ ສາມ triangle ໂຕນີ້ ຫຼືບໍ່ອາດຈະເປັນຊິກແຊັກຂຶ້ນກໍໄດ້ ແຕ່ວ່າໃນທາມເຟຣມ 15 ນາທີອອກຊົງເປັນ triangle ເນາະ ອາດຈະເປັນແບບນີ້ ຫ້າ ສາມ ຂຶ້ນມາເທົ່ານີ້ ບໍລິເວນນີ້ ໂຊນເຂົ້າຈະຢູ່ທີ່ປະມານ 50 ຫາ 61.8 ເນາະ ເປັນໂຊນຣີເທສຂອງຊິກແຊັກ ຢູ່ບ່ອນນີ້ ໂຊນເຂົ້າ 4,305 ຫາ 4,280 ເນາະ ເປັນໂຊນທີ່ວ່າເຮົາເຂົ້າເຊວໂພຊິຊັນຢູ່ນີ້ SL ຢູ່ຍອດຂອງປາຍເດີມ ຢູ່ປະມານ 70 ກໍໄດ້ເນາະ 4,370 SL ຢູ່ນີ້ TP ເຮົາຈະຢູ່ຂັ້ນຕ່ຳຢູ່ທີ່ໂລນີ້ ທຳອິດເນາະ ຢູ່ 4,220 ແລ້ວກະໜຶ່ງເທົ່າ ໜຶ່ງເທົ່າກໍຄື 4,100 ເນາະ 4,100 ແລ້ວກະ 4,000 ຖ້ວນເນາະ ຢູ່ປະມານນີ້ ບໍລິເວນການວັດ. ຄັນສົມມຸດເຮົາຈະວັດຕາມເປົ້າຂອງຊິກແຊັກແທ້ໆ ມັນກະຊິໄດ້ຢູ່ປະມານແຖວໆນີ້ເນາະ 4,150 ຫາ 4,111. ອັນນີ້ແມ່ນແຜນທີ່ອ້າຍເມົາຈະຫຼິ້ນ ເຮົາກະວາງ TP ໄປເລີຍເນາະ ໂຊນນີ້ເປັນໂຊນເຂົ້າເດີ ແຕ່ວ່າສ່ວນຕົວອ້າຍເມົານີ້ກົດໄປລະໄມ້ໜຶ່ງ ແລ້ວກະຖ້າຕື່ມໄມ້ໃສ່ຢູ່ບໍລິເວນນີ້ເອົາເນາະ SL ຢູ່ທີ່ 4,370 TP ຢູ່ນີ້ 4,100 ຫາ 3,979. ອັນນີ້ແມ່ນວິທີຫຼິ້ນໃນອາທິດນີ້ເນາະ ເປັນແຜນທີ່ເຮົາຈະໂຟກັສກັນໃນອາທິດນີ້ ເຊິ່ງສ່ວນຕົວຍັງມອງວ່າເປັນການເຊວທີ່ຄ່ອນຂ້າງຈະຍາວເນາະ ແຕ່ກະເປັນ RR ທີ່ຮັບໄດ້ເນາະ ເພາະວ່າສົມຄວນ ຄ່ອນຂ້າງດີສົມຄວນ ຢູ່ປະມານນີ້. ອັນນີ້ເປັນແຜນຫຼິ້ນຂອງຝັ່ງທອງຄຳເນາະ ແຕ່ຖ້າເປັນຂອງບິດຄອຍເດ ໃນຝັ່ງຂອງບິດຄອຍປັດຈຸບັນເນາະ ລາຄານີ້ໄດ້ເຮັດການພັງໂຄງສ້າງມາແລ້ວ ອາດຈະເປັນໃນຮູບແບບທີ່ລ້າງ liquidity sweep ມາທາງນີ້ ເພາະວ່າເພິ່ນເບຣກກອບ ເບຣກກອບທີ່ວ່າເພິ່ນເຄີຍສ້າງມາຕອນຊ່ວງເດືອນສອງເດືອນກ່ອນເນາະ ເພິ່ນເບຣກມາລະ ແລ້ວກະອາດຈະເວົ້າໄດ້ວ່າຕອນນີ້ກຳລັງຢູ່ໃນຊ່ວງຂາລົງເນາະ ຄັນວ່າຈະຫຼິ້ນເທຣດຂຶ້ນກໍອາດຈະເປັນ scalping ຂຶ້ນກໍໄດ້ເນາະ. ແລ້ວ ຖ້າຫາກວ່າຈະເຊລຣັນເທຣນເນາະ ກະຈະເປັນບໍລິເວນນີ້ ຢູ່ເທິງພີ້ເລີຍເນາະ 61.8 ໂຊນ 117,000 ຫຼືວ່າ 115,000 ໂຊນນີ້ຈະເປັນໂຊນທີ່ເຊລ. ຄັນສົມມຸດຂຶ້ນຢືນໄປໄດ້ ກໍຈຶ່ງເຈີກັນຢູ່ນິວໄຮເນາະ, ແຕ່ຄັນສົມມຸດຢືນບໍ່ໄດ້ ກໍແປວ່າຄອນເຟີມຂາລົງຊັດເຈນນະ. ຄັນໃນຝັ່ງຂອງເວັບ ໃນຝັ່ງຂອງເວັບ ມັນຈະເປັນຢູ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ລົງນີ້ຈະເປັນ A B C ແລ້ວກະອາດຈະເບິ່ງວ່າຈະຣີເທສຂຶ້ນໄປສ່ຳໃດ. ຄັນສົມມຸດຣີເທສແລ້ວທະລຸຂຶ້ນໄປໄດ້ ກໍອາດຈະເປັນໃນຮູບແບບຂອງສະຕຣອງ B ຂຶ້ນໄປເນາະ. ແຕ່ວ່າຕອນນີ້ປັດຈຸບັນກະໃຫ້ໂຟກັສໜ້າເຊລເດີ ອາດຈະເປັນບໍລິເວນນີ້ 115,000 ຫາ 117,000. SL ກະວາງຍອດໄປເລີຍເນາະ. ເປົ້າ TP ອາດຈະຂັ້ນຕ່ຳຢູ່ທີ່ 110.8 ຂອງ Fibo Turn Base ປະມານນີ້. ນີ້ ມັນກໍ 100,000 ຖ້ວນ ຫາ 97,000 ປະມານນີ້ 80,000 ໄລ່ໄປຕາມລຳດັບເນາະ, ຊຶ່ງຈະເປັນໂຊນທີ່ວ່າຕົງກັນກັບ previous zone ເນາະ. ໂອເຄ ກໍຕາມນັ້ນແຫຼະພວກເຈົ້າ. ເຊິ່ງນີ້ກໍເປັນການອັບເດດຕະຫຼາດເນາະ, ຖືວ່າເປັນອັບເດດໃນເວລາທີ່ວ່າຄ່ອນຂ້າງຈະແລງໜ້ອຍໜຶ່ງ, ແຕ່ກໍເປັນພໍດີເນາະ ທີ່ວ່າເລີກວຽກເລີກງານ. ນັ້ນແຫຼະພວກເຈົ້າ, ແລ້ວເຈີກັນ, ເທຣດກັນກຳໄລທຸກຄົນເດີພວກເຈົ້າ. See you, bye bye.